ມາແລ້ວ ຮອບສຸດທ້າຍມາເລີຍ. ກໍມີແຕ່ເອົາບັນຍາກາດການລາດຢາງ ແລ້ວກໍໂຣຍຫີນໃຫ້ເບິ່ງພີ່ນ້ອງເອີຍ. ເຕັກນິກເກົ່າໆເດີມໆແຫຼະ ແຕ່ວ່າເປັນຄົນລະຮ່ອມກັນ. ສຳລັບຈຸດນີ້ຄືຮ່ອມ 5 ຢູ່ໃນເຂດທິດສະດີການເມືອງ ບໍລິການກ່ຽວກັບຖະໜົນຫົນທາງຕາມງົບປະມານ, ງົບປະມານມາສ່ຳໃດກໍເຮັດໄປສ່ຳນັ້ນ ບໍ່ວ່າກັນລະພີ່ນ້ອງເອີຍ. ເຮັດຈັ່ງໃດກໍຍັງດີກວ່າທາງດິນແດງພີ່ນ້ອງ. ເຖິງວ່າຈະບໍ່ໄດ້ມາດຕະຖານ ແຕ່ວ່າຮ່ອມບ້ານຮ່ອມເຮືອນໄດ້ສ່ຳນີ້ນີ້ກະໂອເຄ ຂ້າພະເຈົ້າວ່າ ກໍຍັງໄຄກວ່າທາງດິນແດງໄປອີກຈັ່ງໜຶ່ງນະ. ສຳລັບທາງລາດຢາງພາຍໃນເຂດຊຸມຊົນເນາະ ເຂດຮ່ອມບ້ານຮ່ອມເຮືອນ ກໍຈະປະມານນີ້ແຫຼະ. ເອົາມາຕິດຕາມກັນຕໍ່ ສືບຕໍ່ ຢູ່ຮ່ອມອັນຊາຍແດນນີ້ພີ່ນ້ອງ ຮ່ອມຊາຍແດນລະຫວ່າງທ່າງ່ອນກັບທ່າສະຫວ່າງນີ້ແຫຼະ. ນີ້ ລາດຢາງເປັນຊັ້ນທີສອງ ຕິດຕາມດ້ວຍລົດຫີນ ຫີນລະອຽດພີ່ນ້ອງ. ຫີນເມັດນ້ອຍໆດອກ ແຕ່ບໍ່ແນ່ໃຈວ່າເອີ້ນວ່າເບີໃດບຸ ຫີນນີ້ກໍໄດ້. ຮ່ອມຊາຍແດນ ເບື້ອງຊ້າຍຈະເປັນເຂດທ່າງ່ອນ ແຕ່ວ່າເບື້ອງຂວານີ້ກໍເປັນເຂດບ້ານທ່າສະຫວ່າງເນາະ. ຕິດຕາມໂດຍລົດໂຣ ໄລ່ມາຕາມຫຼັງເລີຍຕິດໆ. ສະຫຼຸບສຸດທ້າຍ ສຳລັບເສັ້ນທາງເຂດບ້ານທ່າງ່ອນເຮົາ ຮ່ອມນີ້ມັນຢາກນ້ອຍໄປໜ້ອຍໜຶ່ງພີ່ນ້ອງເອີຍ ປະມານ 3 ເມດປາຍ ຫຼື 4 ເມດ ບາງຈຸດກໍ 4 ເມດເນາະ ບາງບ່ອນກໍ 3 ເມດເຄິ່ງ ປະມານນັ້ນ. ສຳລັບຮ່ອມຊາຍແດນ ສູດເກົ່າສູດເດີມ ລົດໃຫຍ່ຫີນກໍມາຕາມຫຼັງເລີຍ ປະມານນີ້. ສຳລັບລົດຢາງມາຕ່ອຍເຮົານີ້ ເພິ່ນກໍບໍ່ເວັ້ນໄລຍະຫ່າງກັນຫຼາຍ ເພາະວ່າຢ້ານມີການ ມີໂຕສັດ ຫຼືວ່າມີລົດຈັກລົດນັ້ນບໍ່ຮູ້ເນາະ ຊິເຂົ້າມາຢຽບຢາງ ກໍເລີຍເວັ້ນໄລຍະໄປເປັນຊ່ວງເປັນຊ່ວງ. ໄອ້ນ້ອງເຮົາກໍຍ່າງຄຽງຂ້າງ ຄອຍຮັກສາຄວາມປອດໄພໃຫ້ໄປນຳ ເລື່ອງຟືນເລື່ອງໄຟ ບາງເທື່ອມີຈຸດໃດມັນສາຍໄຟຕ່ຳປະມານນັ້ນ ເບິ່ງຊ່ອຍກັນຫຼາຍຄົນພີ່ນ້ອງ. ເປັນລາດຢາງຊັ້ນທີສອງພີ່ນ້ອງເອີຍ ທາງຮ່ອມ ຢູ່ກັບທີມງານຄົນສ້າງທາງຄືເກົ່າພີ່ນ້ອງເອີຍ ກັບປ່າວີທີ່ແດນລາວ ທີມງານຂອງ S&S ສປປ ລາວ ອຳນວຍຄວາມສະດວກໃຫ້ກັບການສັນຈອນຖະໜົນຫົນທາງເປ່ເພ ສ້ອມແປງເພີ່ມເຕີມໄດ້ ເຮັດໄປຕາມງົບປະມານພີ່ນ້ອງ. ງົບປະມານເພິ່ນມາໃຫ້ເຮັດສ່ຳນີ້ກໍຄືເຮັດອັນນີ້ ແບບວ່າເພິ່ນມີງົບປະມານແບບອັດສະຟານນີ້ກໍເຮັດຕາມງົບປະມານ. ລາຄາອາດຈະບໍ່ຄືກັນ ອັດສະຟານນີ້ອາດຈະແພງ ຕົວນີ້ອາດຈະຖືກ ແຕ່ວ່າຍັງບໍ່ແນ່ໃຈເລື່ອງລາຄາຂອງເພິ່ນເນາະ ກໍບໍ່ກ້າເວົ້າ ບໍ່ກ້າກ້າວລ່ວງເພິ່ນ ເລື່ອງຂອງລາຄາ. ຂ້າພະເຈົ້າກໍພຽງແຕ່ນຳສະເໜີເສັ້ນທາງແຕ່ລະພື້ນທີ່ເນາະ ແຕ່ລະເຂດ ແລ້ວກໍມາເລົ່າສູ່ຟັງວ່າບ້ານໃດເມືອງໃດເຮັດຖະໜົນຫົນທາງໄປແດ່ປະມານນັ້ນ. ກໍບໍ່ວ່າກັນນະພີ່ນ້ອງເອີຍ ເພາະວ່າຂ້າພະເຈົ້າກໍນຳສະເໜີກ່ຽວກັບການພັດທະນາເສັ້ນທາງຢູ່ ສປປ ລາວ ໃຫ້ທຸກທ່ານໄດ້ເບິ່ງໄດ້ຮູ້ໄປນຳຫັ້ນນະ ວ່າແຕ່ລະມື້ແຕ່ລະເດືອນນີ້ເພິ່ນເຮັດຢູ່ບ້ານໃດແດ່ ເຮັດທາງແບບໃດແດ່ ມີເບຕົງບໍ່ ມີຄອນກຣີດບໍ່ ປະມານນັ້ນ ມີລາດຢາງບໍ່ ມີອັດສະຟານບໍ່ຫັ້ນນະ. ຕົກມາໃນປີ 2026 ນີ້ຖືວ່າຫຼາຍເສັ້ນທາງເດ້ພີ່ນ້ອງ ຢູ່ຂອບເຂດນະຄອນຫຼວງ ເຂດເມືອງໄຊທານີບໍ່ ເມືອງນາຊາຍທອງ ເມືອງຫາດຊາຍຟອງ ປະມານນັ້ນນະ. ສ່ວນມາເຖິງຈຸດນີ້ກະເປັນເສັ້ນທາງເລກ 10 ພີ່ນ້ອງ ເປັນທາງມາບັນຈົບກັນ ເປັນທາງມາ ເຂົ້າມາຈອຍມາລວມກັນກັບເສັ້ນທາງໝາຍເລກ 10. ດຽວຂ້າພະເຈົ້າຈະໃຫ້ເບິ່ງ ເອົາເບິ່ງການເພິ່ນໂຣຍຫີນກ່ອນແປັບໜຶ່ງ ເຊີບ ລຽບຮ້ອຍ. ຍັງເຫຼືອອີກເຄິ່ງເລນ ເຄິ່ງຮ່ອມ ນີ້ ທາງດ້ານໜ້າເຮົາກໍຈະໄປທາງບ້ານເກິນພີ່ນ້ອງ ໄປເຂດບ້ານເກິນ ຂ້າມຂົວ ຂົວຂ້າມນ້ຳງື່ມ. ສ່ວນທາງດ້ານນີ້ກໍເຂົ້າໄປຢູ່ໃນວຽງ ຕະຫຼາດທ່າງ່ອນຢູ່ທາງດ້ານບົນພຸ້ນແຫຼະ ພຸ້ນ ໄປທ່າງ່ອນແລ້ວກໍສາມາດເຂົ້າໄປໃນວຽງໄດ້ຄືກັນ. ຕະຫຼາດທ່າງ່ອນເຮົາຢູ່ທາງດ້ານບົນ ດ້ານເທິງພຸ້ນ. ເພື່ອບໍ່ໃຫ້ທ່ານງົງເນາະ ສຳລັບວ່າບາງທ່ານອາດຈະບໍ່ເຂົ້າໃຈ ອ້າວ ຢູ່ໃສເນາະ ຊາຍແດນລະຫວ່າງທ່າສະຫວ່າງທ່າງ່ອນ ນີ້ປ້າຍບ້ານທ່າສະຫວ່າງກໍຢູ່ຈຸດນີ້ນີ້ເອງເນາະ ເຂດແດນບ້ານເພິ່ນລະນີ້ນະ. ສ່ວນຢູ່ຮ່ອມນີ້ ສ່ວນຢູ່ຟາກມາເບື້ອງນີ້ກໍເປັນເຂດບ້ານທ່າງ່ອນເຮົານັ້ນເອງ. ຕໍ່ໄປເພິ່ນກໍຈະປັບໄປອີກເຄິ່ງໜຶ່ງເນາະ ແຕ່ວ່າຍັງເຫຼືອຢູ່ເຄິ່ງນ້ອຍ. ສຳລັບຈຸດນີ້ຍັງເຫຼືອຢູ່ເຄິ່ງນ້ອຍ. ຮ່ອມນີ້ກະບໍ່ໄດ້ຍາວພໍເທົ່າໃດດອກພີ່ນ້ອງ ຮ່ອມນີ້ກະປະມານ 100 ກວ່າເມັດນີ້ມັ້ງ ຄິດວ່າ. ເອົາ ລົດນີ້ເພິ່ນກໍຈະສີດຢາງໄປເລີຍ. ເພິ່ນກໍຈະແລ່ນຊ້າໆແດ່ໜ້ອຍໜຶ່ງ ເພາະວ່າຢາກໃຫ້ເນື້ອຢາງມັນຫຼາຍ ໃຫ້ມັນເຂັ້ມຂຸ້ນປະມານນັ້ນ. ທາງດ້ານນີ້ກະຫົວໜ້າເພັດສະໝອນເພິ່ນກະກຽມທີ່ຈະຮັກສາຄວາມປອດໄພ ກັນບໍ່ໃຫ້ລົດ ໃຫ້ຍວດຍານເປັນສິງສາລາສັດເຂົ້າມາພາຍໃນນີ້ ເພາະວ່າໃນຊ່ວງລະຫວ່າງເພິ່ນກຳລັງສີດຢາງຫັ້ນນະ ກຳລັງສີດຢາງ ກຳລັງລາດຢາງ. ຕໍ່ໄປກໍເປັນໂຕເກັບຂອບ ທີ່ວ່າເພິ່ນບໍ່ເຕັມເນາະ ເພິ່ນກໍໄລ່ຄືນ ກຳລັງໄລ່ເກັບຂອບ. ໂອ້ ລົດຢາງເພິ່ນໄລ່ໄປພຸ້ນ. ຈຸດນີ້ມັນເປັນສາມແຍກເນາະ ລົດມັນອວຍຍາກ ກັບໄປກັບມາຍາກ ກໍຕ້ອງໄດ້ເຮັດລັກສະນະນີ້ແຫຼະ ຕ້ອງໄດ້ສ່ວນລົງຕື່ມ ແລ້ວກໍຢາຍໃສ່ ຈຸດໃດທີ່ວ່າມັນບໍ່ເຕັມເນາະ ມັນບໍ່ຖືກ. ກໍຖືວ່າທີມງານອ້າຍນ້ອງເຮົານີ້ຫຼາຍຄົນເດ້ ທີມງານເພິ່ນນີ້ແໜ້ນໜາພີ່ນ້ອງ. ພຸ້ນນະ ເປັນ 10 ແລ້ວຫວາ ລວມໝົດທັງຫົວໜ້າ. ຈຸດໃດມັນບໍ່ຄັກບໍ່ແນ່ ກໍແບບນີ້ແຫຼະ ທີມງານເພິ່ນສ່ວນໃສ່ເລີຍ. ໄດ້ເລື່ອງ ໄດ້ເລື່ອງ. ກໍເປັນຂັ້ນຕອນການເກັບລາຍລະອຽດເນາະ ການເກັບງານຂອງເພິ່ນມາໃຫ້ເບິ່ງ. ເພິ່ນຈະປ່ອຍລົງແຕ່ນ້ອຍໆທາງດ້ານຂ້າງ. ຫຼັງຈາກນັ້ນມັນກໍຈະມາລຸຍກັນຕໍ່ທາງເສັ້ນເທິງນີ້ພີ່ນ້ອງ ເສັ້ນເທິງທີ່ວ່າແລ່ນໄປຫາຂົວຂ້າມນ້ຳງື່ມຫັ້ນນະ ຢູ່ໂຊນຮ້ານອາຫານເຮືອນແພນີ້ແຫຼະ. ດຽວເຮົາຈະຍ່າງລັດໄປທາງດ້ານລຸ່ມ ເບິ່ງບັນຍາກາດເຮືອນແພໄປນຳກ່ອນໜ້ອຍໜຶ່ງ. ລັດເຂົ້າຢູ່ພຸ້ນແຫຼະ ຢູ່ໂຊນຂົວພຸ້ນແຫຼະ. ຊົມວິວບັນຍາກາດສາຍນ້ຳງື່ມໄປນຳພີ່ນ້ອງ. ໂອ້ ຈຸດນີ້ເພິ່ນກໍກຽມເຮັດຮ້ານອາຫານແລ້ວເດ້ນີ້ ເຮັດຂັ້ນໄດຂຶ້ນໄປ. ໂອ້ ຂະຫຍາຍກິດຈະການແລ້ວພີ່ນ້ອງເອີຍ. ໂອ້ ເທິງໆນີ້ເປັນ ຈຸດນີ້ຄິດວ່າໜ້າຈະເປັນຮ້ານອາຫານ. ມີທາງລາດຢາງມາສວຍງາມແລ້ວເດ້. ໂອ້ ຄັກເວີຍ ນີ້ ໂຕນີ້ແມ່ນລາດມາເລີຍສອງຟາກ ສຳເລັດມາແລ້ວ ທາງລົງເຮືອນແພນີ້ນະ. ເຮືອນແພອຸ່ນຄຳນຳໂຊກຄືເກົ່າ ສຳລັບຈຸດນີ້ເນາະ. ໂອ້ ຍັງມີອີກຮ້ານອາຫານ. ໂອ້ ບັນຍາກາດດີພີ່ນ້ອງ. ວິວຂອງສະພານຂົວຂ້າມນ້ຳງື່ມ. ປີນີ້ນ້ຳໜ້ອຍພີ່ນ້ອງເອີຍ. ສັງເກດເຫັນເບິ່ງກັນນ້ຳພຸ້ນ. ນ້ຳບໍ່ຫຼາຍປີນີ້ ຝົນກໍຢາກແຫ້ງແລ້ງໜ້ອຍໜຶ່ງ. ຊ່ວງບ່າຍໆ ຄ້າຍແລງ. ໂອ້ ວິວດີຈຸດນີ້. ດຽວເຮົາຈະຍ່າງອ້ອມໄປຫາຈຸດທີ່ວ່າເພິ່ນສິ້ນສຸດຂອງທາງລາດຢາງ ຢູ່ທາງໂຊນຂົວພຸ້ນແຫຼະ ອີກເທື່ອໜຶ່ງ. ນີ້ ຈຸດນີ້ຄືເຮືອແພເມືອງລາວ. ນີ້ ເຮືອແພເມືອງລາວຍິນດີຕ້ອນຮັບ. ເປັນຮ້ານອາຫານອີກຮ້ານໜຶ່ງ. ເພິ່ນກໍໃຫ້ບໍລິການທຸກວັນເວລາພີ່ນ້ອງ. ສຳລັບຮ້ານອາຫານຢູ່ສອງຟາກຝັ່ງສາຍນ້ຳງື່ມເຮົານີ້ ຖືວ່າໃຫ້ບໍລິການປົກກະຕິເນາະ ທຸກວັນເວລາ. ຈຸດນີ້ກໍຄືຕູບຕຳເຂົ້າປຸ້ນແຈ່ວຂີງ ຫຼືວ່າອາຫານຕາມສັ່ງ ມີພັນປາ ປີ້ງປາ ຫຼັງຄາໄຜ່ຫຍ້ານີ້ແຫຼະ ຖືວ່າບັນຍາກາດດີ. ມາແຕ່ລະເທື່ອນີ້ຈະເຈີຕະຫຼອດເດ້ ລູກຄ້າເພິ່ນມານັ່ງພັກຜ່ອນ ແລ້ວກະກິນອາຫານກ່ຽວກັບການປະເພດຕຳຕ່າງໆ. ສຳລັບຈຸດນີ້ ປູ້ນ ລ່ອງແພກໍມີ ປູ້ນ. ບັນຍາກາດດີແລ້ວພີ່ນ້ອງ ເບິ່ງຕໍມໍກຳລັງເຫັນ ນ້ຳໜ້ອຍປີນີ້ນະ ນ້ຳບໍ່ຫຼາຍ. ສຳລັບສະພານຂົວຂ້າມແມ່ນ້ຳງື່ມເຮົານີ້ ເຮືອແພເພິ່ນກໍໄວ້ຕຽມຮອງຮັບແຂກມານີ້ ຈອດລຽງແຖວເປັນແຖວເລີຍ ຫຼາຍລຳ ຍັງວ່າງຢູ່. ໂອ້ ຈຸດນີ້ເພິ່ນເຮັດຫຼັງຄາຄຸມບ່ອນຈອດລົດຂອງເພິ່ນ ທາງຮ້ານອາຫານ ເຂົ້າປຸ້ນແຈ່ວຂີງ ຈຸດນີ້ເນາະ ລານຈອດລົດ. ກະທາງບ່ອນຈອດລົດຢູ່ໃນທ່ານີ້ ກວ້າງໆພໍກັນຢູ່ພີ່ນ້ອງ ຈອດລົດໄດ້ຢ່າງສະດວກຢູ່. ເດ້ ທີມງານຂົວທາງເຮົາ ຫົວໜ້າເພັດສະໝອນກໍມາຕຽມລາດຢາງນີ້ ລົດດຳຫີນຄັນໜຶ່ງກໍມາລໍຢູ່ຈຸດນີ້ເລີຍ. ຈອດຖ້າຢູ່ນີ້ກໍແມ່ນທີມງານຂົວທາງນີ້ແຫຼະ. ຢູ່ສົ້ນຂົວແລ້ວພີ່ນ້ອງ ນີ້ສະພານຂົວຂ້າມນ້ຳງື່ມ ນີ້ແຫຼະ ຂົວຂ້າມນ້ຳງື່ມນະ ເຂດບ້ານທ່າສະຫວ່າງ ບ້ານທ່າສະຫວ່າງ ເຂດທ່າງ່ອນ. ການທາງຂອງເຮົາກໍມາສິ້ນສຸດຢູ່ຈຸດນີ້ເນາະ. ເອົາ ຕຽມປະຕູ ສຳເລັດແລ້ວວ່າຊັ້ນເດ ມື້ນີ້ນີ້ ອັນເສັ້ນທາງຂອບເຂດບ້ານທ່າສະຫວ່າງ ທ່າງ່ອນເຮົານີ້ ຖືວ່າຈົບໃນມື້ນີ້ແຫຼະວ່າຊັ້ນເດ ທາງທີ່ວ່າຊັ້ນທີສອງ ເຮັດເນາະຕູ້ ແມ່ນບໍ່? ໄດ້ ໄດ້ ສຳເລັດເລີຍ ທາງຢ່າງບໍ່ມີຫຍັງເລີຍ. ເປັນຊັ້ນທີສອງ ຊັ້ນທີສອງຮຽບຮ້ອຍເນາະ ມື້ນີ້ເນາະ. ຮຽບຮ້ອຍ ຖາວອນເລີຍ. ຈຸດນີ້ກໍຢູ່ ເຈ້ບໍ່ເປັນຫ່ວງ. ຢູ່ສິ້ນສຸດຢູ່ສົ້ນຂົວຂ້າມນ້ຳງື່ມ ກຳລັງມາແລ້ວ. ເອົາ ດຽວເຂົ້າໄປເບິ່ງທີມງານເພິ່ນໃກ້ໆອີກເທື່ອໜຶ່ງກ່ອນ. ຈຸດນີ້ຈະເປັນເສັ້ນ ເພິ່ນຈະໄປເສັ້ນທາງເທິງເດ້ພີ່ນ້ອງ ລາດໄປເສັ້ນເທິງ. ສ່ວນເສັ້ນລຸ່ມນີ້ກໍເປັນກ່ຽວກັບໂຊນຂອງຮ້ານອາຫານເພິ່ນເນາະ ເຮົາບໍ່ໄດ້ຫຍຸ້ງກ່ຽວກັບເພິ່ນ. ຍັງບໍ່ທັນໄດ້ຮອດຮອຍຕໍ່ ຮອຍຕໍ່ອັນບ່ອນທາງເບຕົງພີ້. ຮຽບຮ້ອຍ ໄປບາດນີ້ ເອົາມາ ຢາຍເລີຍ. ບໍ່ມີການລີລໍ ຢາຍມາເລີຍທັນທີທັນໃດ. ສຳລັບຢູ່ຈຸດສົ້ນຂົວນີ້ນະ ກະແຄບໆຢູ່ເນາະ ບໍ່ໄດ້ກວ້າງຫຼາຍດອກ ອ້ອມນີ້ກໍໄດ້ປະມານ 3 ເມດເຄິ່ງຄືກັນຫັ້ນແຫຼະ. ໄປຕາມສະພາບຂອງທາງວ່າຊັ້ນເຖາະໄປ ແຄບເຮັດໄປຕາມແຄບ ຕາມແຄບຕາມງົບປະມານ. ເຮັດ ຊັ້ນທີສອງນີ້ຫີນມັນຈະນ້ອຍໆ ໄປ ໂອ້ ພໍດີເລີຍກັບອັນລົດກັບອັນກະບະຫີນກັບຮ່ອມ ໂອ້ ແຕ່ລົມນີ້ແຫຼະ ສ່ຳກັນພໍດີວ່າ ໄປຖ້ຽວດຽວເຕັມຮ່ອມອາຍະ. ກໍຍັງເຫຼືອຢູ່ໜ້ອຍໜຶ່ງເນາະ ບໍ່ຢາກເຕັມດີປານໃດ. ດຽວຄິດວ່າເພິ່ນອາດຈະມາເກັບລະອຽດອີກເທື່ອໜຶ່ງທາງດ້ານຂ້າງ. ເອົາ ຍາວມາເຕັມຮ່ອມເລີຍ. 3 ເມດເຄິ່ງພີ່ນ້ອງ ກະບະປູນ ກະບະຫີນນີ້ນະ ກໍສະແດງວ່າຮ່ອມມັນກໍ 3 ເມດເຄິ່ງຄືກັນ. ໂອ້ ເອົາ ຄ່ອຍໄປຄ່ອຍມາເອົາ ວິດບໍ່ກະຖາງດອກໄມ້ນີ້ ວິດບໍ່ວິດກໍຫະມາເລີຍກໍໄດ້ຕົວະ. ໂອ້ ໂຫດຂະໜາດຮ່ອມນີ້ນະພີ່ນ້ອງເອີຍ ເຕັມພໍດີ ເຕັມກັບກະບະຫີນພໍດີເວີຍ. ຍັງແຖມຍັງໂຄ້ງອີກໜ້ອຍໜຶ່ງເວີຍ. ໜຳຊ້ຳຍັງມີໂຄ້ງອີກອະ. ໂອ້ ໂຊເຟີຮ້ອຍຂະໜາດ. ເອົາ ກຽມລຸຍກັນຕໍ່ ເພິ່ນຈະຢາຍອັນຂອບ ເກັບຂອບກ່ອນ ສູດນີ້ເລີຍແມ່ນເກັບຂອບກ່ອນ. ເພາະວ່າຄັນຊິປ່ອຍໝົດເລີຍມັນກະເທືອນນະ ມັນບໍ່ເຕັມ ເກັບຂອບກ່ອນ ແລ້ວຫຼັງຈາກນັ້ນກໍຈັ່ງມາປ່ອຍຍາວເຕັມທັງອັນຮ່ອມ. ອ້າວ ຈະທັນສືບຕໍ່ ຢາຍເກັບຂອບແລ້ວກໍເຕັມຮ່ອມເລີຍບາດ. ມາ ຫຼັງຈາກນັ້ນກໍຢາຍຫີນມາ ຢາຍຫີນມາຕື່ມ. ຫຼັງຈາກນັ້ນກໍເກັບຂອບເນາະ ແລ່ນເກັບຂອບອີກບາດໜຶ່ງເພື່ອໃຫ້ມັນເຕັມ. ມາ ຕໍ່ໄປລົດບົດໄລ່ຢຽບ ອັດໃຫ້ມັນແໜ້ນບາດນີ້. ໂອ້ ຄັກແທ້ນີ້. ເອົາ ເບິ່ງຄືນກ່ອນພີ່ນ້ອງເອີຍ ຈະສວຍງາມສ່ຳໃດ. ເຮັດແລ້ວນີ້ ໂອ້ ຢາງດຳໆຂຶ້ນມາ ຟູຂຶ້ນມາໄດ້ກໍມີ ຂາວສະອາດ ລຽບກິບເລີຍ. ສຳລັບເສັ້ນທາງລຽບແຄມງື່ມ ທາງລົງໄປຫາທ່າບັກເກົ່າເນາະ ຮ້ານອາຫານຈຸດນີ້. ທີມງານເຮົາກຳລັງພາກັນຍ່າງ ເພື່ອຈະໄປຕໍ່ອີກຈຸດໃໝ່ ເກັບທາງດ້ານຂ້າງອີກທາງປູ້ນແຫຼະ. ໂອ້ ຍາວຢຽດເລີຍພີ່ນ້ອງ. ຄືຊິສຳເລັດຢູ່ດອກມື້ນີ້ນະ. ອັນນີ້ ອັນໃດນີ້ ຂົວທາງຫຼືຂົວ ຂົວບັກ ທ່າບັກ ເຈົ້າຂອງຕິນະ? ເຈົ້າຂອງຂົວ ເຈົ້າຂອງຂົວ ເບິ່ງຂົວທາງໃດ ເຈົ້າຂອງຂົວ ເຈົ້າຂອງອັນເຮືອນແພ ທ່າແພຕິ ເຈົ້າຂອງເຮືອນແພຢູ່ໃກ້ໆນີ້ບໍ່? ໂອ້ ເອົາ ແລ່ນເບິ່ງຄືນອີກທີໜຶ່ງກ່ອນພີ່ນ້ອງ ວ່າຈະສວຍງາມສ່ຳໃດ. ເວລາເພິ່ນອັນນ່າເຮັດແລ້ວແບບນີ້ນີ້ນະ ເບິ່ງກ່ອນ. ໂອ້ ງາມ ງາມ ງາມ. ສະຫຼຸບແລ້ວງາມພີ່ນ້ອງ ງາມ ງາມ. ເອົາ ກໍຈະມີພຽງສ່ຳນີ້ແຫຼະພີ່ນ້ອງເອີຍ. ສະຫຼຸບແລ້ວກໍສຳເລັດເສັດສິ້ນສັກທີເນາະ ທາງລາດຢາງຊັ້ນທີສອງ ຈົບທີ່ຊັ້ນທີສອງນີ້ແຫຼະ ຢູ່ເຂດບ້ານທ່າງ່ອນເຮົາພີ່ນ້ອງ. ເອົາໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ກໍຂອບໃຈ ສະບາຍດີ.